ໃນວັນທີ 6 ເມສາ 2026 ກະຊວງການເງິນ ແລະ ກະຊວງອຸດສາຫະກຳ ແລະ ການຄ້າ ໄດ້ຈັດກອງປະຊຸມປຶກສາຫາລືວຽກງານຈຸດສຸມ ໂດຍການເປັນປະທານຂອງທ່ານ ສັນຕິພາບ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການເງິນ, ມີທ່ານ ມາໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ພ້ອມດ້ວຍຜູ້ຕາງໜ້າຈາກຫ້ອງວ່າການ, ສຳນັກງານນາຍົກລັດຖະມົນຕີ, ລັດວິສາຫະກິດທີ່ກ່ຽວຂ້ອງ ແລະ ບັນດາກົມອ້ອມຂ້າງສອງກະຊວງເຂົ້າຮ່ວມ. ກອງປະຊຸມຄັ້ງນີ້ໄດ້ປຶກສາຫາລືເອກະພາບໃນຫຼາຍບັນຫາສຳຄັນ, ຊຶ່ງມີລາຍລະອຽດດັ່ງລຸ່ມນີ້. ການແກ້ໄຂບັນຫານ້ຳມັນເຊື້ອໄຟ, ສືບຕໍ່ແກ້ໄຂບາງບັນຫາທີ່ຄົງຄ້າງ ແລະ ບໍ່ທັນລົງລຽນໃນການນຳເຂົ້າ, ແຈກຢາຍ, ສະໜອງນ້ຳມັນເຊື້ອໄຟໃຫ້ສັງຄົມໄດ້ຊົມໃຊ້, ໂດຍສະເພາະການສະໜອງໃຫ້ແກ່ການຜະລິດກະສິກຳ, ຄ້ຳປະກັນສະບຽງອາຫານ ຕ້ອງເປັນບຸລິມະສິດທຳອິດ. ການສົ່ງເສີມນຳໃຊ້ລົດໄຟຟ້າ, ກຳນົດນະໂຍບາຍສົ່ງເສີມການນຳໃຊ້ລົດໄຟຟ້າຄຸນນະພາບສູງ, ຫັນການຊຳລະສະສາງຜ່ານລະບົບທະນາຄານ, ຈຳກັດການສວຍໂອກາດດ້ານຕ່າງໆ, ທັງເຮັດໃຫ້ພາກທຸລະກິດນຳເຂົ້າລົດໄຟຟ້າມີກຳໄລສົມເຫດສົມຜົນ, ບໍ່ເອົາປຽບຜູ້ຊົມໃຊ້, ໃຫ້ຄວາມສຳຄັນສູງດ້ານການບໍລິການ ແລະ ສິ່ງແວດລ້ອມ. ການຄຸ້ມຄອງວຽກງານບໍ່ແຮ່, ເພີ່ມທະວີຄວາມເຂັ້ມງວດ, ແກ້ໄຂປາກົດການຂຸດຄົ້ນແຮ່ທາດທີ່ບໍ່ຖືກລະບຽບ, ສົ່ງຜົນກະທົບຕໍ່ສິ່ງແວດລ້ອມ ແລະ ສັງຄົມ ແລະ ປະຕິບັດມາດຕະການຕໍ່ຜູ້ລະເມີດ, ຮັບປະກັນການເກັບລາຍຮັບເຂົ້າງົບປະມານໃຫ້ຄົບຖ້ວນ. ການຄຸ້ມຄອງລາຄາສິນຄ້າ, ເພີ່ມທະວີຄວາມເຂັ້ມງວດໃນການຕ້ານ ແລະ ສະກັດກັ້ນສິນຄ້ານອກລະບົບ, ໂດຍສະເພາະສິນຄ້າປະເພດຟຸມເຟືອຍ ແລະ ເຄື່ອງດື່ມທາດເຫຼົ້າ. ເພີ່ມທະວີຜັນຂະຫຍາຍມາດຕະການປະຢັດ ແລະ ຕ້ານການຟຸມເຟືອຍ, ຊຶ່ງພາກລັດຕ້ອງເປັນແບບຢ່າງນຳໜ້າ. ໂອກາດນີ້, ທ່ານ ສັນຕິພາບ ພົມວິຫານ ໄດ້ເນັ້ນໜັກໃຫ້ທັງສອງຂະແໜງການຕ້ອງຍົກສູງຄວາມຮັບຜິດຊອບ ແລະ ເຮັດວຽກຮ່ວມກັນຢ່າງໃກ້ຊິດ, ຕໍ່ເນື່ອງ ແລະ ລາຍງານຜົນຕໍ່ຂັ້ນເທິງຢ່າງເປັນປົກກະຕິ, ເພື່ອຮັບປະກັນການແກ້ໄຂບັນຫາດັ່ງກ່າວ ບໍ່ໃຫ້ມີຜົນກະທົບແຮງຕໍ່ສັງຄົມ ແລະ ປະຊາຊົນ.